ສະບາຍດີທຸກຄົນ, ມື້ນີ້ເຮົາຈະມາແກ້ກໍລະນີສຸກເສີນຂອງ ໂຕນີ້ເປັນ Oppo A53 ກໍຄືປຸ່ມນີ້ບໍ່ໄດ້ ປຸ່ມນີ້ກົດບໍ່ໄດ້. ສັງເກດວ່າກົດບໍ່ໄດ້ເນາະ. ເຮົາຈະມາແກ້ ກໍຄືເຮົາຈະໃຫ້ແຕະໜ້າຈໍສອງບາດ ແລ້ວໃຫ້ໜ້າຈໍມັນເປີດເອງ ໂດຍທີ່ວ່າເຮົາຈະບໍ່ກົດປຸ່ມນີ້ແກ້ໄຂ. ດຽວເຮົາຖ້າໜ້າຈໍດັບກ່ອນເນາະ. ໂຕນີ້ຕັ້ງໄວ້ 15 ວິນາທີ ໃຫ້ຈໍມັນດັບ. ສັງເກດວ່າຈໍມັນດັບ ເຮົາກົດປຸ່ມຈັ່ງໃດກໍບໍ່ໄດ້ ເຫັນບໍ່? ແຕະກໍບໍ່ຂຶ້ນ ຈົນກວ່າເຮົາຈະເອົາສາຍສາກບໍ ຫຼືວ່າອີ່ຫຍັງ ສາຍສະເບົາມາສຽບ ມັນຄ່ອຍຂຶ້ນເນາະ. ສັງເກດວ່າ ເຫັນບໍ່? ເອົາສາຍສາກມາສາກ ມັນຄ່ອຍຂຶ້ນ. ບາດນີ້ເຮົາຢາກແຕະໜ້າຈໍສອງບາດ ແລ້ວຍັງໃຫ້ມັນເປີດໂດຍທີ່ບໍ່ໄດ້ກົດປຸ່ມໂຕນີ້ເນາະ ກໍລະນີປຸ່ມໂຕນີ້ເສຍເດ້. ວິທີການກໍຄື ເຂົ້າໄປທີ່ຕັ້ງຄ່າ ແລ້ວກໍເລື່ອນ ຄັນວ່າມັນຢູ່ເທິງພີ້ກໍເລື່ອນລົງ ເລື່ອນລົງຫາຄຳວ່າໂຕນີ້ ເຄື່ອງມືອຳນວຍຄວາມສະດວກ ໂຕນີ້ເຫັນບໍ່? ເຄື່ອງມືອຳນວຍຄວາມສະດວກ ແຕະເຂົ້າໄປ ແລ້ວເລື່ອນລົງມາ ມາທີ່ທ່າທາງ ແລະ ການເຄື່ອນໄຫວ ໂຕນີ້ ໂຕນີ້ເດີ ທ່າທາງ ແລະ ການເຄື່ອນໄຫວ. ຫຼັງຈາກນັ້ນເລື່ອນໂຕນີ້ ທ່າທາງໜ້າຈໍປິດ ເຮົາຕິກໃສ່. ໂຕນີ້ມັນປິດຢູ່ ແລ້ວເຮົາກໍຕິກເປີດ ຕຶກ ນີ້ ແລ້ວກະປົກກະຕິຖ້າໂຕນີ້ມັນປິດຢູ່ ເຮົາກໍເປີດໂຕນີ້ເດີ ແຕະສອງຄັ້ງເພື່ອເປີດໜ້າຈໍໂຕນີ້. ໂອເຄ ບາດນີ້ດຽວລອງຖ້າໜ້າຈໍປິດເບິ່ງ. ສັງເກດວ່າໜ້າຈໍມັນປິດແລ້ວເນາະ, ເຮົາກົດປຸ່ມໂຕນີ້ມັນກໍບໍ່ຂຶ້ນ. ແລ້ວເຮົາມາແຕະໜ້າຈໍບາດນີ້ ໜຶ່ງ ສອງ ເຫັນບໍ່? ເຮົາກໍສາມາດໃຊ້ໄດ້ປົກກະຕິ.